ສະບາຍດີ ສະບາຍດີ. ມື້ນີ້ບ່າວນ້ອຍກໍລົງມາຢູ່ທີ່ຕະຫຼາດເຊົ້າ ຄິວລົດຕະຫຼາດເຊົ້າເນາະ, ຖືວ່າເປັນຈຸດເຊັກອິນໃນການເຄື່ອນໄຫວຄລິບ EP ຄັ້ງນີ້. ການລາຍງານສະພາບການສ້າງສາພັດທະນາໃນນະຄອນຫຼວງວຽງຈັນ, ຊຶ່ງຈຸດເລີ່ມຕົ້ນເຮົາກໍຈະສະຕາດຢູ່ທີ່ຄິວລົດຕະຫຼາດເຊົ້າເນາະ, ຖືວ່າເປັນສູນກາງເຊື່ອມຕໍ່ທາງດ້ານຄົມມະນາຄົມໃນຕົວເມືອງ. ເຮົາຈະໃຫ້ທ່ານເຫັນພາບບັນຍາກາດໂດຍລວມ ໂດຍຮອບເນາະ, ຊຶ່ງທາງດ້ານໜ້າຂອງຂ້າພະເຈົ້າກໍແມ່ນໂຄງການພັດທະນາໃໝ່, ຖືວ່າເປັນໂຄງການພັດທະນາເຂດການຄ້າວຽງຈັນເຊັນເຕີ ແລະ ເຂດການຄ້າພາກຊັນເນາະ, ຖືວ່າເປັນຈຸດການຄ້າໃຫຍ່ໃຈກາງນະຄອນຫຼວງວຽງຈັນ, ໄດ້ຮັບການພັດທະນາ, ມີການພັດທະນາຈາກນັກລົງທຶນຕ່າງປະເທດ. ຖືວ່າເຂດນີ້ມີຄວາມຈະເລີນຫຼາຍເນາະ, ດັ່ງທ່ານທີ່ເຫັນພາບຢູ່ທາງໜ້າ ກໍຖືວ່າຄວາມຈະເລີນຮຸ່ງເຮືອງຂອງບັນດາຕຶກອາຄານສູງໆ, ຫ້ອງລາຫ້ອງການສຳນັກງານຕ່າງໆ ກໍຖືວ່າມີຄວາມໂດດເດັ່ນສວຍງາມ. ສຳລັບຄິວລົດນະຄອນຫຼວງວຽງຈັນ ຫຼືວ່າຄິວລົດຕະຫຼາດເຊົ້າ ຖືວ່າເປັນຄິວລົດໃຫຍ່ເນາະ, ຄິວລົດຂະໜາດໃຫຍ່ທີ່ມີມາຍາວນານກັບນະຄອນຫຼວງວຽງຈັນ. ຊຶ່ງໃນຈຸດນີ້ເຮົາກໍຈະເຫັນການບໍລິການທີ່ຫຼາກຫຼາຍ, ບໍ່ວ່າຈະເປັນລົດຈຳໂບ້, ລົດມໍເຕີໄຊ ຫຼືວ່າລົດຈັກເນາະ, ລົດສາມລໍ້ຕ່າງໆ, ລວມໄປເຖິງລົດເມ, ລົດບັສ, ລົດ BRT ກໍຢູ່ຈຸດສະຕາດຈຸດນີ້ ຖືວ່າເປັນຈຸດໃຫຍ່ເນາະ. ສຳລັບຖະໜົນເສັ້ນນີ້ແມ່ນຖະໜົນຄູວຽງເນາະ, ເປັນຖະໜົນຄູວຽງ ຖືວ່າເປັນຖະໜົນທີ່ທອດຍາວ ແລ້ວກໍມີການພັດທະນາຄັບຄາໜາແໜ້ນ ແລ້ວກໍມີຄວາມຈະເລີນຫຼາຍ, ການສັນຈອນກໍຄ່ອນຂ້າງແອອັດ. ມື້ນີ້ບ່າວນ້ອຍກໍຈະພາເລາະສຳຫຼວດເບິ່ງ ເພາະວ່າບ່າວນ້ອຍກໍຮູ້ຂ່າວວ່າມີການສ້າງສາພັດທະນາ, ມີການລົງທຶນຫຼາຍໆໂຄງການໃນເຂດວຽງຈັນເຊັນເຕີ. ນອກຈາກການສ້າງສາພັດທະນາທີ່ຜ່ານມາແລ້ວ, ການສ້າງສາພັດທະນາໃໝ່ລະດັບອາພາດເມັນ, ໂຮງແຮມຫ້າດາວກໍເກີດຂຶ້ນໃໝ່ເນາະ. ມື້ນີ້ບ່າວນ້ອຍຈະພາສຳຫຼວດໄປໃນຫຼາຍໆຈຸດໃນເຂດການຄ້າແຫ່ງນີ້. ຕົວນີ້ກໍຈະເປັນສຳນັກງານຫ້ອງລາຫ້ອງການຕ່າງໆເນາະ ເຊັ່ນ CGN ລາວ ແລ້ວກະບັນດາບໍລິສັດໄຟຟ້າ ຫຼືວ່າບໍລິສັດຫຸ້ນສ່ວນຂອງຈີນ ກໍໄດ້ເຊົ່າ ຫຼືວ່າຈັບຈອງຕຶກອາຄານໃນໂຊນນີ້ ໃນຈຸດນີ້ ເພື່ອເຮັດເປັນຫ້ອງການຜູ້ຕາງໜ້າ ຫຼືວ່າຫ້ອງການປະສານງານວຽກງານຕ່າງໆ. ສຳລັບເສັ້ນນີ້ ເສັ້ນຄູວຽງ ກໍຍັງມີເສັ້ນທາງແລ່ນລົດຂອງ BRT ເນາະ, ຖືວ່າ BRT ກໍສາມາດແລ່ນໄປໃນຈຸດຫຼາຍໆເສັ້ນທາງ ເພື່ອອຳນວຍຄວາມສະດວກສະບາຍໃນການສັນຈອນຂອງພໍ່ແມ່ປະຊາຊົນ. ເຮົາຈະໃຫ້ບັນດາທ່ານເຫັນສະພາບໃນປັດຈຸບັນ ກໍຄືຕອນນີ້ກໍເວລາ 15 ໂມງເນາະ ຫຼືວ່າ 3 ໂມງ ບ່າຍ 3 ໂມງ. ຕຶກທີ່ຢູ່ທາງດ້ານໜ້າຂອງທ່ານຜູ້ຊົມນັ້ນ ກໍແມ່ນຕຶກຂອງທະນາຄານແຫ່ງປະເທດຈີນເນາະ, ຖືວ່າກໍເປັນສາຂາທີ່ຢູ່ໃນນະຄອນຫຼວງວຽງຈັນ ທີ່ເຂົ້າມາດຳເນີນທຸລະກິດ ເປີດຫ້ອງການຜູ້ຕາງໜ້າ ຫຼືວ່າເປີດສາຂາຢູ່ທີ່ນະຄອນຫຼວງວຽງຈັນ, ນັ້ນກໍແມ່ນທະນາຄານແຫ່ງປະເທດຈີນເນາະ. ນອກຈາກນີ້ກໍຍັງມີບັນດາຫ້ອງລາຫ້ອງການ ຫຼືວ່າສຳນັກງານຕ່າງໆຂອງຈີນ, ຜູ້ຕາງໜ້າຈີນ. ອັນສຳລັບຕຶກສູງໆທີ່ຢູ່ທາງດ້ານໜ້າທ່ານຜູ້ຊົມທີ່ເຫັນຢູ່ໃນຂະນະນີ້ ກໍເປັນໂຮງແຮມເນາະ, ຖືວ່າເປັນໂຮງແຮມ 20 ປາຍຊັ້ນ 23 ຊັ້ນທັງໝົດ. ນອກຈາກນີ້ກໍຍັງມີບັນດາຫ້ອງລາຫ້ອງການ ຫຼືວ່າສຳນັກງານຜູ້ຕາງໜ້າຕ່າງໆຂອງຈີນ. ຖືວ່າຖະໜົນເສັ້ນນີ້ ເຂດນີ້ ຖືວ່າເປັນເຂດການຄ້າ ການລົງທຶນຂອງຕ່າງປະເທດ ທີ່ວ່າມີຄວາມຈະເລີນໄວ ໄດ້ຮັບການພັດທະນາຢ່າງຕໍ່ເນື່ອງ ຖືວ່າເປັນແລນມາກໃນການທ່ອງທ່ຽວຕົວເມືອງເນາະ ທີ່ວ່າມີຄວາມທັນສະໄໝ ເບິ່ງແລ້ວມີຄວາມທັນສະໄໝ ທຸກສິ່ງທຸກຢ່າງ ການຄ້າທີ່ວ່າລະດັບສາກົນຕ່າງໆເນາະ ໂດຍສະເພາະແມ່ນສູນການຄ້າວຽງຈັນເຊັນເຕີ ແລະ ສູນການຄ້າພາກຊັນເນາະ ພາກຊັນນາກາມໍ ຖືວ່າເປັນສູນການຄ້າໃຫຍ່ ຢູ່ໃຈກາງ ຢູ່ໃນນະຄອນຫຼວງວຽງຈັນ ສ້າງຄວາມສະດວກສະບາຍໃຫ້ກັບນັກທ່ອງທ່ຽວ ຫຼືວ່າຄົນເມືອງ. ຕອນນີ້ເຮົາກໍມາຢືນຢູ່ໜ້າສູນການຄ້າວຽງຈັນເຊັນເຕີແລ້ວເນາະ ເຮົາກໍຈະເຫັນພາບບັນຍາກາດໂດຍລວມເນາະ ໂດຍສະເພາະການສັນຈອນ ຖືວ່າກະມີລົດຫຼາຍເນາະ ເພາະວ່າເສັ້ນຖະໜົນຄູວຽງແຫ່ງນີ້ກະຖືວ່າເປັນຖະໜົນອີກສຳຄັນແຫ່ງໜຶ່ງທີ່ວ່າມີການສັນຈອນຢ່າງຫຼວງຫຼາຍ. ອີກຢ່າງກະຈຸດນີ້ຖືວ່າເປັນເຂດການຄ້າທີ່ວ່າມີຄວາມຈະເລີນຮຸ່ງເຮືອງ ມີຄວາມຈະເລີນທັນສະໄໝ ການເດີນທາງໄປມາກໍຖືວ່າຄັບຄາໜາແໜ້ນ ໂດຍສະເພາະໃນຊ່ວງເວລາໂມງເລີກວຽກເລີກງານເຊັ່ນນີ້ ກໍຖືວ່າຈະມີລົດຕິດໜ້ອຍໜຶ່ງ. ສຳລັບລົດຕຸກໆທີ່ຄັນສີສົ້ມທີ່ທ່ານເຫັນຢູ່ນັ້ນ ກໍຄືລົດຕຸກໆກອກໆເນາະ ກອກໆ ຖືວ່າເປັນການບໍລິການໃໝ່ ເປັນລົດແທັກຊີໃໝ່ ທີ່ວ່າເປັນລົດນຳໃຊ້ພະລັງງານໄຟຟ້າເນາະ ບໍ່ໄດ້ໃຊ້ນ້ຳມັນ ຖືວ່າມີຄວາມສະດວກສະບາຍ. ການທີ່ຈະຂີ່ກອກໆ ເຮົາຕ້ອງໄດ້ນຳໃຊ້ແອັບກອກໆ ເພື່ອຈັບຈອງ ເພື່ອເອີ້ນເອົາ. ບໍລິເວນນີ້ຖືວ່າມີໂຄງການສ້າງຂຶ້ນໃໝ່ເນາະ ຖືວ່າເປັນໂຄງການສ້າງໂຮງແຮມລະດັບຫ້າດາວ ເຊິ່ງເປັນການລົງທຶນຂອງນັກລົງທຶນຈີນ ເຊິ່ງເຮົາຈະໄດ້ເຫັນພາບບັນຍາກາດ ບັນຍາກາດທີ່ຢູ່ທາງດ້ານໜ້າກໍຄືເສົາ ຕໍມໍເນາະ ຫຼືວ່າເຄຣນ ເຄຣນຕິດຕັ້ງເສົາ ຕໍມໍ. ດຽວເຮົາຈະໃຫ້ເບິ່ງພາບບັນຍາກາດໂດຍລວມທີ່ໜ້າສູນການຄ້າວຽງຈັນເຊັນເຕີ. ຖືວ່າມື້ນີ້ເປັນວັນເຮັດວຽກເຮັດງານເນາະ ກະເຮົາກໍຈະເຫັນຄົນກໍບໍ່ຄ່ອຍຫຼາຍປານໃດ. ຖ້າເປັນວັນເສົາວັນທິດ ຄົນກໍຈະມາທ່ຽວເຂດນີ້ເປັນຈຳນວນຫຼວງຫຼາຍ. ເຮົາຈະເຫັນນັກທ່ອງທ່ຽວເຕັມໄປໝົດເນາະ ແລ້ວກໍບັນຍາກາດຖືວ່າມີຄວາມຄຶກຄື້ນ. ດຽວເຮົາຈະພາທ່ານຜູ້ຊົມຍ່າງເລາະຊົມຈຸດນີ້ເນາະ ຄືວ່ານີ້ກໍເປັນສູນການຂາຍເນາະ ສູນການຂາຍຂອງບໍລິສັດຮົງກົງເຊີນໂປ ຮົງກົງເຊີນໂປ ເປັນສູນການຂາຍເຊີນໂປ. ເຮົາກໍຈະໄດ້ເຫັນບັນຍາກາດ ຖືວ່າມີຄວາມທັນສະໄໝ. ໂຕນີ້ກໍເປັນນ້ຳພຸເນາະ ຖືວ່າເປັນນ້ຳພຸ ເພິ່ນເຮັດເອ້ຍອງ ແລະ ປະດັບປະດາ ສວຍງາມຫຼາຍ. ຖືວ່າເວລາເຮົາຂີ່ລົດກາຍໄປກາຍມາ ເຮົາກໍຈະເຫັນບັນຍາກາດໂດຍລວມ ຖືວ່າເບິ່ງແລ້ວມີຄວາມທັນສະໄໝຫຼາຍ. ຖືວ່າເຂດນີ້ເພິ່ນກຳລັງພັດທະນາໃໝ່ເນາະ ຊຶ່ງຈະສ້າງເປັນໂຮງແຮມຫ້າດາວ. ດຽວເຮົາຈະຍ່າງໄປເບິ່ງ ກໍຈະເຫັນ ຊຶ່ງເປັນການລົງທຶນ ຊື່ວ່າໂຮງແຮມເຊີນໂປ ເຊີນໂປ 1 ຖືວ່າເປັນໂຮງແຮມຫ້າດາວເນາະ ເປັນການລົງທຶນຂອງຈີນ ອາດຈະເປັນໂຮງແຮມ 30 ຊັ້ນ ປະມານນີ້ແຫຼະ ເປັນໂຮງແຮມທີ່ວ່າໄດ້ມາດຕະຖານສາກົນ. ບໍລິສັດກະມີຄວາມທັນສະໄໝ ມີຄວາມເປັນລະດັບສາກົນ. ຖ້າເວົ້າເລື່ອງສູນການຄ້າ ກໍຖືວ່າເປັນສູນການຄ້າແຫ່ງທຳອິດທີ່ວ່າໃຫຍ່ກວ່າໝູ່ໃນນະຄອນຫຼວງວຽງຈັນ ກໍຄືວຽງຈັນເຊັນເຕີເນາະ ຊຶ່ງລວບລວມ ທາງດ້ານໃນກໍລວບລວມເອົາແບຣນແນມ, ຮ້ານອາຫານ, ໂຮງຮູບເງົາ ທີ່ມີຄວາມທັນສະໄໝ ແລ້ວກະເປັນຈຸດດຶງດູດ ເປັນຈຸດແລນມາກທ່ອງທ່ຽວອີກແຫ່ງໜຶ່ງຢູ່ໃນນະຄອນຫຼວງວຽງຈັນ. ຕໍ່ມາກໍແມ່ນພາກຊັນ ພາກຊັນນາກາມໍ ນາກາມໍກໍຖືວ່າເປັນສູນການຄ້າໃຫຍ່ຄືກັນ ທີ່ວ່າຢູ່ໃກ້ໆກັນ. ຕົວນີ້ກໍເປັນປ້າຍໂຮງແຮມເຊິງໂປ ເຊິງໂປ 1 ເປັນການລົງທຶນຂອງຈີນເນາະ ຊຶ່ງກຳລັງລົງມືກໍ່ສ້າງ. ຄາດວ່າພາຍໃນ 2-3 ປີ ເຮົາກໍຈະເຫັນໂຮງແຮມນີ້ຕັ້ງເດັ່ນສະຫງ່າຕໍ່ໜ້າສູນການຄ້າພາກຊັນເນາະ. ດຽວເຮົາຈະພາທ່ານຜູ້ຊົມເລາະເບິ່ງໃນຫຼາຍໆຈຸດ ພາ FC ເລາະເບິ່ງໃນຫຼາຍໆຈຸດ ແລ້ວກໍເບິ່ງພາບບັນຍາກາດໃນເຂດການຄ້າວຽງຈັນເຊັນເຕີ ແລະ ການຄ້າອັນພາກຊັນ ພາກຊັນເມກາມໍເນາະ. ນີ້ກໍໃຫ້ເຫັນເຖິງຄວາມທັນສະໄໝ ຖືວ່າເຂດນີ້ເປັນເຂດທີ່ວ່າທ່ອງທ່ຽວໃນຕົວເມືອງເນາະ ແລ້ວກໍມີຄວາມທັນສະໄໝ ທັນຍຸກທັນສະໄໝ ຫຼືວ່າໃນຍຸກສະມາດຊິຕີ ເມືອງແຫ່ງອັດສະລິຍະ ເຂົາເອີ້ນວ່າປະມານນັ້ນ. ຖືວ່າການສັນຈອນກໍຂ້ອນຂ້າງຫຼາຍ. ດຽວເຮົາກໍຈະຍ່າງໄປຕາມເສັ້ນທາງນີ້ ເພິ່ນມີຂາຍເລກນຳເນາະ. ເລກຂາຍຄູ່ມື້ຫວາ? ແມ່ນ. ອອກຄູ່ມື້. ຄືວ່າເພິ່ນວ່າຊິໃຫ້ມີສາມມື້ຄືເກົ່າ? ບໍ່ ຍັງຫ້າມື້ປົກກະຕິ ບໍ່ໄດ້ອອກແຕ່ເສົາອາທິດເນາະ. ໂອເຄ ກະໄດ້ຂາຍຢູ່ບໍ່ຈຸດນີ້? ບໍ່ປານໃດ. ບໍ່ປານໃດເນາະ ເພາະວ່າມັນຢາກຈອດລົດຍາກ. ນີ້ເຮົາກໍໄດ້ສຳພາດແມ່ຄ້າຂາຍຫວຍເນາະ ຂາຍເລກເພິ່ນວ່າ. ເຮົາກໍຈະໃຫ້ຍ່າງ ເພາະວ່າໃນເຂດການກໍ່ສ້າງນີ້ ເພິ່ນກໍຈະລ້ອມຮົ້ວໄວ້ເນາະ ລ້ອມຮົ້ວແລ້ວກໍໃສ່ໂປສເຕີຕ່າງໆ ເພື່ອບົ່ງບອກວ່າເຂດນີ້ກຳລັງດຳເນີນໂຄງການກໍ່ສ້າງ ເພື່ອບໍ່ໃຫ້ເຫັນສິ່ງທີ່ບໍ່ດີບໍ່ງາມທາງດ້ານໃນເນາະ. ຖືວ່າເພິ່ນກໍເຮັດກຳແພງ ເຮັດອັນນີ້ຖືວ່າສູງເນາະ. ຕົ້ນໄມ້ກໍຖືວ່າເປັນຕົ້ນຫຳງົວເນາະ ຫຳງົວຖືວ່າເປັນຕົ້ນໄມ້ທີ່ວ່າແຕ່ດົນແລ້ວ ເກືອບ 100 ປີແລ້ວຕົ້ນໄມ້ນີ້ ຖືວ່າເປັນຕົ້ນໄມ້ທີ່ວ່າໃຫຍ່ ແລ້ວກໍອາຍຸເກົ່າແກ່ເນາະ ອາຍຸຫຼາຍ ທີ່ວ່າເຮົາກໍຈະເຄີຍເຫັນຮູບພາບເກົ່າໆ ຢູ່ເຂດຄູວຽງແຫ່ງນີ້ ກ່ຽວກັບຕົ້ນໄມ້ ຖະໜົນຄູວຽງ ຈະມີຕົ້ນໄມ້ເອກະລັກ ແຕ່ໃນປັດຈຸບັນເຮົາກໍຍັງເຫັນຢູ່ເນາະ ຕົ້ນໄມ້ ຖືວ່າຍັງປາກົດໃຫ້ເຫັນ ແລ້ວກໍຖືວ່າເພິ່ນຍັງອະນຸລັກໄວ້ເປັນສັນຍະລັກອີກແຫ່ງໜຶ່ງໃນຖະໜົນຄູວຽງແຫ່ງນີ້. ພາກຊັນ ຫຼືວ່າສູນການຄ້າພາກຊັນ ກໍຖືວ່າເຂດນີ້ມີຄວາມທັນສະໄໝຫຼາຍເນາະ ຖືວ່າກຸ່ມນັກລົງທຶນໃຫຍ່ໆ ກໍແມ່ນກຸ່ມນັກລົງທຶນຈີນເນາະ ສ່ວນຫຼາຍແມ່ນຈີນເປັນຜູ້ເຂົ້າມາສຳປະທານ ເປັນຜູ້ລົງທຶນ ຊຶ່ງພາຍໃນກໍເປັນອາຄານສູນການຄ້າທີ່ວ່າກວ້າງຂວາງເນາະ ສາມາດຈັດງານຕ່າງໆ ງານກິດຈະກຳຕ່າງໆ ຫຼາກຫຼາຍ ບໍ່ວ່າຈະເປັນງານຄອນເສີດ ງານວາງສະແດງສິນຄ້າ ງານວາງສະແດງອາຫານຕ່າງໆ ກໍຖືວ່າເປັນທາງດ້ານໜ້າກໍເປັນລານກວ້າງເນາະ ລານກວ້າງກໍສາມາດສ້າງກິດຈະກຳ ແລະ ທາງດ້ານຫຼັງກໍເປັນລານກວ້າງອີກເນາະ ກໍສາມາດຈັດກິດຈະກຳໄດ້ເຊັ່ນກັນ. ນີ້ກໍຄືພາບບັນຍາກາດລວມໆ ທີ່ບ່າວນ້ອຍລົງມາລາຍງານ ພາທ່ານມາຢ້ຽມມາຊົມເຖິງການພັດທະນາ ວ່າຈາກເມື່ອກ່ອນກັບປັດຈຸບັນກະມີຄວາມແຕກຕ່າງຄືແນວໃດ ຫຼືວ່າມີຫຍັງສ້າງເພີ່ມ ມີຫຍັງພັດທະນາເພີ່ມ ສະພາບການສັນຈອນ ສະພາບການເປັນຢູ່ ສິ່ງແວດລ້ອມໂດຍລວມໃນເຂດນີ້ເປັນແນວໃດ ກໍຄົງຈະໄດ້ເຫັນໄປພ້ອມໆກັນນີ້ແຫຼະເນາະ. ພາບທີ່ທ່ານເຫັນທາງດ້ານໜ້າກໍແມ່ນເປັນເຂດໂຄງການເນາະ ໂຄງການກຳລັງສ້າງໃໝ່ ຊຶ່ງເຮົາກໍຈະເຫັນເຄນ ເຫັນເຄນຕອກຕໍໝໍ້ເນາະ ຄືວ່າເພິ່ນກຳລັງທຳການດຳເນີນການກໍ່ສ້າງກະມາຫຼາຍເດືອນແລ້ວ 5-6 ເດືອນ ແລະ ເຄິ່ງປີແລ້ວແຫຼະ. ໂຄງການນີ້ກະຊິຢູ່ລະຫວ່າງ 2 ຫຼື 3 ປີ. ປົກກະຕິນັກລົງທຶນຈີນເວລາເຂົາເຈົ້າສ້າງຫຍັງເນາະ ກໍເຂົາເຈົ້າຈະສ້າງໄວເນາະ ສຳເລັດໄວ ແປັບດຽວເຮົາກໍຈະເຫັນໂຜ່ຂຶ້ນມາແລ້ວ. ສຳຄັນກໍຄືຮາກຖານຕໍໝໍ້ ຮາກຖານເສົາເຂັມ ເອີ້ນວ່າ ໂຄງການທາງດ້ານໜ້າກໍຄືໂຄງການສ້າງໂຮງແຮມລະດັບຫ້າດາວ ໂຮງແຮມເຊິງໂປ ເຊິງໂປວັນ ເຊິງໂປວັນເນາະ ຄືວ່າເຊິງໂປໜຶ່ງ ເຮົາກໍຈະເຫັນໃນໂປສເຕີວ່າເປັນໂຮງແຮມທີ່ວ່າມີຄວາມທັນສະໄໝ ມີສະລອຍນ້ຳ ມີສູນອາຫານ ມີຫ້ອງທີ່ທັນສະໄໝຕ່າງໆ ຊຶ່ງເປັນການລົງທຶນຂອງນັກລົງທຶນຈີນ. ເຮົາກໍຈະຍ່າງໄປຕາມຖະໜົນຄົນຍ່າງເນາະ ຄືວ່າລຽບທາງເບື້ອງນີ້ ວ່າເບື້ອງບ່າວນ້ອຍຍ່າງນີ້ກໍແມ່ນໜ້າສູນການຄ້າພາກຊັນເນາະ. ຕອນນີ້ບ່າວນ້ອຍກໍຈະພາເລາະເບິ່ງພາບບັນຍາກາດທາງດ້ານນອກສູນພາກຊັນກ່ອນເນາະ. ຫຼັງຈາກສຳຫຼວດເບິ່ງເກັບພາບບັນຍາກາດຕ່າງໆ ໃຫ້ທ່ານຜູ້ຊົມໄດ້ເບິ່ງໄດ້ເຫັນທາງດ້ານນອກແລ້ວ ບ່າວນ້ອຍກໍຈະເຂົ້າໄປຂ້າງໃນ ເພື່ອເກັບພາບສ່ວນໃດສ່ວນໜຶ່ງໃຫ້ທ່ານຜູ້ຊົມໄດ້ເບິ່ງ ເນື່ອງຈາກວ່າເວລາຂອງເຮົາກໍມີຈຳກັດແດ່ເນາະ. ນີ້ກໍຄືພາກທາງມື້ນັ້ນກໍເປັນ ເປັນຮູບພາບກ່ຽວກັບໂຮງແຮມເນາະ ເປັນຮູບພາບກ່ຽວກັບໂຮງແຮມທີ່ກຳລັງດຳເນີນການກໍ່ສ້າງ ນັ້ນກໍຄືເຊິງໂປ ເຊິງໂປ ເປັນກຸ່ມຂອງບໍລິສັດເຊິງໂປເນາະ ເຊິງໂປ ເຊິງໂປວັນ ເປັນບໍລິສັດຂອງຈີນ. ຖືວ່າການສັນຈອນຊ່ວງນີ້ກະເລີ່ມຫຼາຍແລ້ວເນາະ ເພາະວ່າໃກ້ຮອດໂມງເລີກການແລ້ວ ການສັນຈອນຂອງພໍ່ແມ່ປະຊາຊົນກໍເລີ່ມຄັບຄາໜາແໜ້ນ. ພາບທີ່ທ່ານເຫັນທາງດ້ານໜ້ານີ້ກໍເປັນຮູບພາບກ່ຽວກັບໂຮງແຮມເຊິງໂປ ເຊິງໂປທີ່ເພິ່ນກຳລັງຈະສ້າງເນາະ ຄືວ່ານີ້ກໍຄືຮູບພາບຈຳລອງ ຖືວ່າຫຼາຍຊັ້ນເນາະ ກໍເກືອບ 30 ຊັ້ນພຸ້ນແຫຼະ ເປັນໂຮງແຮມລະດັບຫ້າດາວ. ໃນເນື້ອຫາເພິ່ນກໍລະບຸຢ່າງລະອຽດວ່າ ໂຮງແຮມນີ້ ໂຄງການເຊິງໂປໜຶ່ງ ຖືກອອກແບບໂດຍທີມງານຊັ້ນນຳຈາກຮົງກົງ ຄືວ່າຊ່ຽວຊານຈາກຮົງກົງ ບໍລິສັດຈາກຮົງກົງ ນຳໃຊ້ວັດສະດຸ ແລະ ຜະລິດຕະພັນລະດັບໂລກ ພ້ອມກັບສິ່ງອຳນວຍຄວາມສະດວກ ເຊັ່ນ ສິ່ງປະກອບຕ່າງໆ ຫຼືວ່າສິ່ງທີ່ເປັນອົງປະກອບໃນການກໍ່ສ້າງໂຮງແຮມລະດັບຫ້າດາວ ບົນພື້ນທີ່ອັນຫຼູຫຼາ ຫຼືວ່າພື້ນທີ່ທີ່ໃນການປຸກສ້າງກໍຄື ຖືວ່າເປັນເຂດການຄ້າ ເຂດເສດຖະກິດທຳເລທອງ ໃຈກາງນະຄອນຫຼວງວຽງຈັນ. ນີ້ເຮົາກໍຈະເຫັນລາຍລະອຽດກ່ຽວກັບຂໍ້ມູນການສ້າງໂຮງແຮມແຫ່ງນີ້ເນາະ ໂຮງແຮມເຊິງໂປ ເຊິງໂປວັງ. ຕົວນີ້ກໍເປັນຮູບພາບກ່ຽວກັບ ພາບຈຳລອງກ່ຽວກັບໂຮງແຮມທີ່ຈະສ້າງເນາະ ບໍ່ວ່າຈະເປັນຫ້ອງປະຊຸມ, ຫ້ອງຮັບແຂກ, ຫ້ອງໂຖງ, ບ່ອນພັກຜ່ອນ, ສະລອຍນ້ຳຕ່າງໆ, ຫ້ອງຢູ່ຫ້ອງນອນຕ່າງໆ ຄືວ່າມີຄວາມຫຼູຫຼາ ມີຄວາມເປັນພຣີມຽມເນາະ ລະດັບຫ້າດາວ. ທາງດ້ານໜ້າຂອງທີມງານບ່າວນ້ອຍເນາະ ກໍເປັນພາກຊັນ ນັ້ນກໍແມ່ນປ້າຍຂອງພາກຊັນ ເປັນສູນອາຄານສູນການຄ້າພາກຊັນ. ພາກຊັນກໍມີຢູ່ທັງໝົດປະມານຫົກຊັ້ນນີ້ແຫຼະ. ນອກຈາກນັ້ນກໍຍັງມີອາພາດເມັນ ໂຮງແຮມ ຊຶ່ງເປັນກຸ່ມໃນບໍລິສັດນາຄາເນາະ ຖືວ່າມີຫຼາກຫຼາຍກິດຈະການ ຖືວ່າເປັນການລົງທຶນເປັນເຟສ ເຟສ ເຟສ ເປັນແຕ່ລະໂຄງການ ໂຄງການພາກຂະຫຍາຍອອກໄປແຕ່ລະຈຸດ. ເຮົາມາເບິ່ງພາບໂດຍລວມກ່ຽວກັບເຂດດັ່ງກ່າວເນາະ ບໍ່ວ່າຈະເປັນວຽງຈັນເຊັນເຕີ ຫຼື ສູນການຄ້າພາກຊັນ ຖືວ່າມີຄວາມຈະເລີນຫຼາຍເນາະ. ສິ່ງດັ່ງກ່າວມັນສື່ໃຫ້ເຫັນເຖິງການພັດທະນາຢ່າງໄວວາ, ການດຶງດູດນັກລົງທຶນເຂົ້າມາພັດທະນາອະສັງຫາລິມະຊັບ ບໍ່ວ່າຈະເປັນອາຄານ, ສະຖານທີ່, ສູນການຄ້າ, ໂຮງແຮມລະດັບຫ້າດາວເນາະ. ຖືວ່ານອກຈາກນີ້ກໍຍັງມີການລົງທຶນຕ່າງໆ ທີ່ວ່າກ່ຽວຂ້ອງໃນເຂດນີ້ ອຳນວຍຄວາມສະດວກ, ສື່ໃຫ້ເຫັນຄວາມທັນສະໄໝ, ຄວາມສີວິໄລ ແລະ ເມືອງແຫ່ງອັດສະລິຍະ, ເມືອງສະມາດແຫ່ງຊິຕີ. ສຳລັບການອອກແບບກ່ຽວກັບຕຶກອາຄານ ຫຼືວ່າສູນການຄ້າ ຖືວ່າມີການອອກແບບທີ່ວ່າລົງໂຕເນາະ, ເບິ່ງແລ້ວມີຄວາມທັນສະໄໝແຫ່ງຍຸກສະໄໝ. ອົງປະກອບສ່ວນຫຼາຍກໍເປັນແກ້ວເນາະ, ເປັນແກ້ວ. ຖືວ່າຕອນນີ້ພາບບັນຍາກາດໂດຍລວມທົ່ວໄປກະ ການສັນຈອນກະເລີ່ມຫຼາຍແລ້ວເນາະ, ວ່າລົດຮອດໂມງເລີກລ້າເລີກການ ການເລີກ. ສ່ວນຫຼາຍຜູ້ຄົນກໍຈະນຳໃຊ້ເສັ້ນທາງຄູວຽງ, ເພິ່ນເອີ້ນວ່າເສັ້ນທາງຄູວຽງແຫ່ງນີ້ ກໍຖືວ່າຄັບຄາໜາແໜ້ນ. ສຳລັບຖະໜົນຄູວຽງແຫ່ງນີ້ກໍຖືວ່າເອກະລັກຢ່າງໜຶ່ງຂອງຖະໜົນແຫ່ງນີ້ມາຕັ້ງແຕ່ອະດີດຈົນຮອດປັດຈຸບັນ ກໍຄືຕົ້ນໄມ້, ຕົ້ນໄມ້ທີ່ເກີດຢູ່ຂ້າງທາງເນາະ, ຖືວ່າເປັນຕົ້ນຫຳງົວ ເພິ່ນເອີ້ນ, ຫຼາຍຄົນເອີ້ນວ່າຕົ້ນຫຳງົວ. ຖືວ່າປັດຈຸບັນກໍຫຼາຍສິບປີເນາະ, ບາງຕົ້ນກໍ 50 ປີ, ບາງຕົ້ນກໍ 70 ປີ. ຖືວ່າຕັ້ງອະດີດຈົນມາເຖິງປັດຈຸບັນ ຕົ້ນໄມ້ຖະໜົນແຫ່ງນີ້ເພິ່ນໄດ້ອະນຸລັກໄວ້ເນາະ, ເພາະວ່າການທີ່ມີຕົ້ນໄມ້ໃນຕົວເມືອງຊ່ວຍເປັນປອດອັນດີເນາະ ໃນການເຮັດໃຫ້ອາກາດສົດຊື່ນເນາະ. ຖືວ່າເປັນຄວາມໂຊກດີອີກຢ່າງໜຶ່ງຢູ່ຖະໜົນຄູວຽງແຫ່ງນີ້ ເນື່ອງຈາກວ່າເຮົາມີຕົ້ນໄມ້ທີ່ເປັນເອກະລັກເນາະ. ເຮົາຈະເຫັນໃນຮູບເກົ່າໆທີ່ປາກົດໃຫ້ເຫັນເຖິງຖະໜົນຄູວຽງ, ຖະໜົນແຫ່ງຕົ້ນໄມ້, ແຕ່ມາໃນປັດຈຸບັນກໍຖືວ່າຕົ້ນໄມ້ດັ່ງກ່າວກໍຍັງຢູ່ເນາະ, ຖືວ່າຖືກອະນຸລັກໄວ້, ຖືວ່າເປັນໂຄງການທີ່ດີຫຼາຍ. ນີ້ກໍແມ່ນອາຄານພາກຊັນເນາະ, ກໍຖືວ່າສູນການຄ້າພາກຊັນເປັນອາຄານທີ່ຂະໜາດໃຫຍ່ ແລະກະຍາວເນາະ, ຊຶ່ງແບ່ງອອກຫຼາຍໂຄງການໃຫ້ໃນການຈັບຈອງ ໃນການສັບເຊົ່າ, ບໍ່ວ່າຈະເປັນໂຊນສູນການຄ້າ, ໂຊນຫ້ອງລາຫ້ອງການ ຫຼືວ່າໂຊນສຳນັກງານອົງການຜູ້ຕາງໜ້າຕ່າງໆ. ເອົາ ເຮົາກໍຈະຍ່າງໄປຂ້າງໜ້າເນາະ, ລຽບຕາມຖະໜົນຄົນຍ່າງ ຖືວ່າມີຄວາມສະອາດຈົບງາມຫຼາຍ ກະກວ້າງຂວາງດີ ກະມີຄວາມປອດໄພໃນການເດີນເນາະ ເພາະວ່າເພິ່ນໄດ້ຈັດສັນເຮັດເປັນເສັ້ນທາງຍ່າງສຳລັບຄົນຍ່າງ ແລ້ວກະເສັ້ນທາງການສັນຈອນ. ແຕ່ສິ່ງທີ່ເຮົາເຫັນກະຍັງມີການຈອດລົດຈັກຊະຊາຍເນາະ ບໍ່ເປັນລະບົບລະບຽບ ຖືວ່າຈອດແຄມທາງກະບໍ່ດີເນາະ ໜຶ່ງກະກີດການສັນຈອນເນາະ ສອງມາກະຄວາມສະອາດງາມຕາ ສາມກະຄືມີຄວາມສ່ຽງທີ່ຈະເສຍເນາະ ຖືວ່າຄວາມປອດໄພ ເອີ້ນທາງດ້ານຊັບສິນ. ດີແທ້ກໍຕ້ອງມີບ່ອນຈອດດີໆເນາະ ແຕ່ກໍບໍ່ຮູ້ວ່າພາກສ່ວນໃດມາຈອດ ກໍຊິແມ່ນຄົນກາຍໄປກາຍມານີ້ແຫຼະ. ເອົາ ເຮົາກໍຈະຍ່າງໄປທາງໜ້າເພື່ອໃຫ້ເຫັນພາບບັນຍາກາດ. ເຮົາຈະເຂົ້າໄປທາງດ້ານໃນສູນການຄ້າວຽງຈັນເຊັນເຕີເນາະ ວຽງຈັນເຊັນເຕີ ແລ້ວກໍສູນການຄ້າພາກຊັນ. ເຮົາຈະເຂົ້າໄປສູນການຄ້າພາກຊັນກ່ອນ ເພາະວ່າຕອນນີ້ເຮົາກໍຢູ່ດ້ານໜ້າຂອງສູນການຄ້າພາກຊັນ ຖືວ່າທາງໜ້າກໍເປັນໂຄງການກໍ່ສ້າງໂຮງແຮມຫ້າດາວ ເຊິງໂປ ເຊິງໂປວັນເນາະ. ຖືວ່າໃນບໍ່ກີ່ປີເຮົາກໍຈະເຫັນຕຶກໂຜ່ຂຶ້ນມາ ແລະ ຕອນນັ້ນບ່າວນ້ອຍກໍຈະມາອັບເດດໃຫ້ເບິ່ງ. ຖືວ່າເປັນຕຶກທີ່ສູງຫຼາຍ ແລ້ວກະມີຄວາມທັນສະໄໝເນາະ ເພາະວ່າການອອກແບບເຂົ້າກັບຍຸກກັບສະໄໝ ແລ້ວກະຕົວເມືອງທີ່ທັນສະໄໝ ຕົວເມືອງແຫ່ງສາຍໄລຍະ ສະມາດຊິຕີ ວຽງຈັນສະມາດຊິຕີ. ຖືວ່າຕອນນີ້ເຮົາກໍຢູ່ດ້ານໜ້າຂອງສູນການຄ້າວຽງຈັນເຊັນເຕີເນາະ ເຮົາກໍຈະເຂົ້າໄປທາງສູນການຄ້າວຽງຈັນເຊັນເຕີ. ວ່າເຮົາກໍຈະເຫັນລົດຫຼູໆ ແພງໆ ບັກຫຼາຍໆເນາະ ສາມາດເປັນສະຖານທີ່ທີ່ວ່າມີຄວາມກວ້າງຂວາງ ສາມາດບັນຈຸລົດ ຈອດລົດໄດ້ຈຳນວນຫຼາຍຮ້ອຍຄັນ. ຕອນນີ້ເຮົາກໍຈະຍ່າງເຂົ້າໄປໃນສູນພາກຊັນເນາະ. ສູນພາກຊັນຖືວ່າອາກາດເຢັນຫຼາຍເນາະ ຖືວ່າຂ້າງນອກຖືວ່າອາກາດຮ້ອນຫຼາຍ ເພາະວ່າຕອນບ່າວນ້ອຍລົງມານີ້ກໍຢູ່ປະມານຕອນ 3 ໂມງເຄິ່ງແລ້ວເນາະ 13 ໂມງ 30. ເຮົາກໍຈະເຂົ້າໄປສູນພາກຊັນ ເຂົ້າໄປດ້ານໃນ. ໂອ້ ເຢັນຫຼາຍ ອາກາດຖືວ່າເຢັນຫຼາຍ. ຕົວນີ້ກໍເປັນດ້ານໃນຂອງສູນການຄ້າພາກຊັນເນາະ ຖືວ່າເປັນສູນການຄ້າລະດັບສາກົນເນາະ. ທາງດ້ານໃນກໍຈະມີຮ້ານອາຫານ ຮ້ານອາຫານທີ່ມີລະດັບເນາະ ລອດເຕຍ ລອດເຕເລຍ ຮ້ານຂາຍເຄື່ອງໄອທີ ຂາຍໂມບາຍຕ່າງໆ ຮ້ານເສື້ອຜ້າແບຣນເນມຕ່າງໆ. ຖືວ່າບ່າວນ້ອຍກໍຈະໃຫ້ເບິ່ງພາບບັນຍາກາດໂດຍລວມ ຖືວ່າການອອກແບບຕົກແຕ່ງສວຍງາມຫຼາຍເນາະ. ຮ້ານໂຈມາກໍມີ ຮ້ານສະຕາບັກກໍມີ ຖືວ່າເປັນກາເຟ. ດຽວເຮົາຈະລົງໄປທາງສູນອາຫານເນາະ ຊຶ່ງເປັນອີກໜຶ່ງຢູ່ຊັ້ນໃຕ້ດິນ. ທັງໝົດກໍມີທັງໝົດຫົກຊັ້ນເນາະ ພາກຊັນ ສູນການຄ້າພາກຊັນ. ຕົວນີ້ເຮົາກໍຈະລົງລິບເນາະ ຖືວ່າມີຄວາມທັນສະໄໝຫຼາຍ. ທຸກສິ່ງທຸກຢ່າງທີ່ຢູ່ດ້ານໃນຖືວ່າມີຄວາມທັນສະໄໝຫຼາຍເນາະ ຖືວ່າການຂຶ້ນການລົງກໍໃຊ້ເພິ່ນ ແອກໍເຢັນ ອາກາດກໍເຢັນ. ນີ້ເຮົາກໍຈະໃຫ້ເຫັນພາບອາກາດໂດຍລວມ. ອັນນີ້ກໍຈະເປັນສູນອາຫານ. ຖືວ່າອາຫານກໍມີຫຼາກຫຼາຍເນາະ ຫຼາຍຮ້ານ ຫຼາຍຍີ່ຫໍ້ ຂຶ້ນກັບລູກຄ້າທີ່ວ່າຢາກກິນອາຫານປະເພດໃດກໍສາມາດເລືອກກິນໄດ້ເນາະ ພຽງແຕ່ຊື້ຄູປອງ ເພາະວ່າເພິ່ນຈະມີຄູປອງເນາະ ລູກຄ້າທີ່ເຂົ້າມາຈະກິນອາຫານ ແມ່ນຕ້ອງໄດ້ຈັບຈ່າຍຄູປອງ ຈ່າຍເປັນຄູປອງເນາະ ເພື່ອລະບົບການນຳໃຊ້ລະບົບທີ່ມີຄວາມທັນສະໄໝ. ກໍຄືໂຊນອາຫານເນາະ ຖືວ່າການຕົກແຕ່ງ ການດີໄຊ ການອອກແບບແມ່ນມີຄວາມສວຍງາມຫຼາຍ. ຖືວ່າຕົວນີ້ເປັນຊັ້ນໃຕ້ດິນເນາະ ເປັນຊັ້ນໃຕ້ດິນ. ຮົາກໍຈະໃຫ້ເຫັນພາບບັນຍາກາດໂດຍລວມເນາະ, ນອກຈາກຮ້ານອາຫານແລ້ວກໍມີຮ້ານຂາຍເຄື່ອງ ຂາຍເຄື່ອງຫຼິ້ນສຳລັບເດັກນ້ອຍຕ່າງໆ ເສື້ອຜ້າອື່ນໆ ຮ້ານກະແລັມກໍຍັງມີ. ຖືວ່າຮ້ານຄ້າທາງດ້ານໃນກໍຖືວ່າມີຄວາມຫຼາກຫຼາຍເນາະ ທີ່ລວບລວມເອົາສິນຄ້າທີ່ມີຄຸນນະພາບ ສິນຄ້າແບຣນເນມເນາະ. ທາງດ້ານໜ້າກໍເປັນຊຸບເປີມາເກັດເນາະ, ພາກຊັ້ນຊຸບເປີມາເກັດ ຖືວ່າເປັນຮ້ານຂາຍທຸກສິ່ງທຸກຢ່າງເນາະ. ຖືວ່າປ້ານ້ອຍກໍເຄີຍເຂົ້າໄປເລາະແລ້ວ ຖືວ່າອາຫານກໍມີຫຼາກຫຼາຍ ບໍ່ວ່າຈະເປັນອາຫານສຳເລັດຮູບ ອາຫານທະເລ ອາຫານໝາກໄມ້ສົດຕ່າງໆ ຄົບຊຸດເນາະ ໃນສູນຊຸບເປີມາເກັດແຫ່ງນີ້. ສິ່ງສຳຄັນກໍຄືລາຄາ ລາຄາໂອເຄເດ້ ລາຄາຖືວ່າໂອເຄ ລາຄາຈັບຕ້ອງໄດ້. ເຮົາກໍຈະຂຶ້ນໄປຊັ້ນເທິງເນາະ ຄືເກົ່າ ຫຼັງຈາກທີ່ວ່າສຳຫຼວດຊັ້ນລຸ່ມນີ້ແຫຼະ. ຖືວ່າສູນການຄ້າພາກຊັ້ນກໍມີຫຼາຍຊັ້ນເນາະ ແລ້ວກໍຖືວ່າກວ້າງຂວາງຈົນເຮົາບໍ່ສາມາດເກັບພາບທັງໝົດໃຫ້ທ່ານຜູ້ຊົມໄດ້ທ່ຽວໄດ້ຊົມໄດ້ເບິ່ງໄປນຳກັນ. ເຮົາຈະເກັບແຕ່ພຽງແຕ່ສ່ວນໜຶ່ງ. ຖ້າທ່ານຢາກມາສຳຜັດ ຫຼືວ່າມາທ່ຽວກໍສາມາດເດີນທາງມາໄດ້ເນາະ. ຕັ້ງຢູ່ໃກ້ກັບສູນການຄ້າວຽງຈັນເຊັນເຕີ ຊຶ່ງຢູ່ຖະໜົນຄູວຽງ ຖືວ່າເປັນສູນການຄ້າຂະໜາດໃຫຍ່ທີ່ວ່າມີຄວາມທັນສະໄໝ ມີຄວາມຈະເລີນ. ເຮົາກໍຈະອອກໄປທາງດ້ານນອກຄືເກົ່າເນາະ. ເອົາ ຖືວ່າການພາເລາະສຳຫຼວດເບິ່ງການສ້າງສາພັດທະນາໃນ EP ນີ້ ສຳລັບປ້ານ້ອຍກໍຖືວ່າສິ້ນສຸດພຽງແຕ່ເທົ່ານີ້ເນາະ. ຖືວ່າເອົາເປັນໃຫ້ທ່ານພໍໄດ້ເບິ່ງໄດ້ຊົມ ພໍຫອມປາກຫອມຄໍ ອັບເດດເບິ່ງສະພາບການທົ່ວໄປ ຫຼືວ່າພາບບັນຍາກາດການສ້າງການສາໃນເຂດສູນການຄ້າສາກົນວຽງຈັນເຊັນເຕີ ແລະ ພາກຊັ້ນເນາະ. ກໍຖືວ່າມີຫຼາຍສິ່ງຫຼາຍຢ່າງໄດ້ພັດທະນາ ແລະ ກໍໄດ້ກໍ່ສ້າງຂຶ້ນມາໃໝ່ເນາະ. ໂດຍສະເພາະທາງດ້ານໜ້າກໍຈະເປັນການກໍ່ສ້າງໂຮງແຮມລະດັບ 5 ດາວ ເຊີງໂປວັນເນາະ ຊຶ່ງກົງກັນຂ້າມກັບສູນການຄ້າສາກົນພາກຊັ້ນ ພາກຊັ້ນນາຄາມໍເນາະ. ຖືວ່າເປັນອີກໜຶ່ງບາດກ້າວໃໝ່ ຫຼືວ່າເປັນອີກໜຶ່ງໂປຣເຈັກ ໜຶ່ງໂຄງການທີ່ວ່າເກີດຂຶ້ນໃໝ່ເນາະ. ຊຶ່ງເຮົາຈະເຫັນໃນອະນາຄົດຕໍ່ໜ້າ ເຮົາຈະເຫັນເຂດນີ້ກໍຈະມີເຕັມໄປດ້ວຍຕຶກອາຄານສູງໆ ສວຍໆ ງາມໆ ຊຶ່ງສື່ໃຫ້ເຫັນເຖິງຄວາມທັນສະໄໝ ຄວາມຈະເລີນກ້າວໜ້າ ຄວາມເປັນສະມາດຊິຕີ ເມືອງແຫ່ງອັດສະລິຍະ ຢູ່ໃນນະຄອນຫຼວງວຽງຈັນເນາະ. ທຸກສິ່ງທຸກຢ່າງກະລ້ວນແຕ່ເປັນໄປຕາມການເວລາ ເປັນໄປຕາມການສ້າງສາພັດທະນາເນາະ. ຖືວ່າການດຶງດູດນັກລົງທຶນເຂົ້າມາຫຼາຍໆ ກໍຈະເປັນອີກໜຶ່ງນະໂຍບາຍທີ່ສຳຄັນໃນການຂັບເຄື່ອນເສດຖະກິດ ເຮັດໃຫ້ເສດຖະກິດຂອງລາວມີການຈະເລີນເຕີບໂຕຂຶ້ນເທື່ອລະກ້າວເນາະ. ສ້າງວຽກເຮັດງານທຳໃຫ້ພໍ່ແມ່ປະຊາຊົນໃນທ້ອງຖິ່ນ ຫຼື ແຮງງານລາວ ຫຼືວ່າຄົນລາວເນາະ ໃນການມີວຽກເຮັດງານທຳໃນຫຼາຍໆຕຳແໜ່ງງານ ບໍ່ວ່າການບໍລິການ ການບໍລິຫານຕ່າງໆ ຮ້ານຄ້າ ສັບພະສິນຄ້າຕ່າງໆ ກໍລ້ວນແຕ່ໃຊ້ຊັບພະຍາກອນ ລ້ວນຕັ້ງແຕ່ໃຊ້ແຮງງານເນາະ ຫຼືວ່າພະນັກງານບັນຈຸເຂົ້າໃນຫຼາຍຕຳແໜ່ງງານ. ພົບກັນໃໝ່ໂອກາດໜ້າ. ສຳລັບ EP ນີ້ ຂໍຕ້ອງຂອບອົກຂອບໃຈ FC ຂອບອົກຂອບໃຈພໍ່ແມ່ພີ່ນ້ອງປະຊາຊົນທີ່ຕິດຕາມບ່າວນ້ອຍທັງໃກ້ ແລະ ໄກ ທັງພາຍໃນ ແລະ ຕ່າງປະເທດ ແລະ ກໍຢ່າລືມຕິດຕາມບ່າວນ້ອຍ EP ຕໍ່ໄປແດ່ເດີ. ບ່າວນ້ອຍຈະໄປອັບເດດໃນຫຼາຍໆຈຸດກ່ຽວກັບການສ້າງສາພັດທະນາຕົວເມືອງໃໝ່ຢູ່ໃນນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ ຍຸກສະໄໝແຫ່ງການພັດທະນາ ຍຸກສະໄໝແຫ່ງສະມາດຊິຕີ ຈະມີໂປຣເຈັກ ມີໂຄງການຫຍັງເກີດຂຶ້ນມາໃໝ່ໃຫ້ທ່ານອັບເດດ ບ່າວນ້ອຍຕະຫຼອດເວລາເນາະ ຕະຫຼອດໄປ. ສຳລັບມື້ນີ້ຂອບໃຈຫຼາຍໆ ບາຍບາຍ thank you thank you very much.